ເລຂາທິການໃຫຍ່ປະທານປະເທດແຫ່ງ ສປປ ລາວ ພົບປະກັບເລຂາທິການໃຫຍ່ປະທານປະເທດແຫ່ງ ສປ ຈີນ ໃນໂອກາດຢ້ຽມຢາມລັດຖະກິດ ສປ ຈີນ. ໃນຕອນບ່າຍວັນທີ 5 ມິຖຸນາ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງ ສປປ ລາວ ໄດ້ເຂົ້າຮ່ວມພິທີຕ້ອນຮັບຢ່າງເປັນທາງການ ຈັດຂຶ້ນໃນລະດັບສູງສຸດ ແລະ ສົມກຽດທີ່ຫໍສະພາປະຊາຊົນຈີນ ໂດຍມີການນຳຂັ້ນສູງຂອງສອງພັກສອງລັດເຂົ້າຮ່ວມ. ພາຍຫຼັງພິທີຕ້ອນຮັບຢ່າງເປັນທາງການ, ສະຫາຍ ທອງລຸນ ສີສຸລິດ ໄດ້ພົບປະກັບສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ປະທານປະເທດແຫ່ງ ສປ ຈີນ. ໃນການພົບປະ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ການເຊື້ອເຊີນ ແລະ ການຕ້ອນຮັບອັນອົບອຸ່ນ, ສະໜິດສະໜົມຂອງສະຫາຍ ສີຈິ້ນຜິງ, ບັນດາການນຳຂັ້ນສູງຂອງພັກລັດຈີນ ທັງຢູ່ສູນກາງ ແລະ ແຂວງເຈີ້ຈຽງ ທີ່ຄະນະຝ່າຍລາວໄດ້ໄປຢ້ຽມຢາມ, ເຊິ່ງສະແດງໃຫ້ເຫັນເຖິງມູນເຊື້ອອັນດີງາມ ແຫ່ງສາຍພົວພັນແບບຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງຍາວນານຕາມທິດສີ່ດີ ແລະ ການສ້າງເປັນຄູ່ຮ່ວມຊະຕາກຳລາວ-ຈີນ ທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່, ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ໂດຍສະເພາະຜົນສຳເລັດຂອງກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງພັກຄອມມູນິດຈີນ, ຊົມເຊີຍຜົນສຳເລັດກອງປະຊຸມສະພາປຶກສາການເມືອງທົ່ວປະເທດຈີນ ແລະ ສະພາຜູ້ແທນປະຊາຊົນແຫ່ງຊາດຈີນ ຄັ້ງທີ 4 ສະໄໝທີ 14 ໃນຕົ້ນເດືອນມີນາຜ່ານມາ ແລະ ບັນດາຜົນສຳເລັດໃນດ້ານຕ່າງໆ ທີ່ປະຊາຊົນຈີນອ້າຍນ້ອງຍາດມາໄດ້ພາຍໃຕ້ການນຳພາຂອງພັກຄອມມູນິດຈີນ ໃນການສ້າງສາພັດທະນາປະເທດຈີນ ກໍຄືການຫັນເປັນທັນສະໄໝຕາມແນວຄິດ ສີຈິ້ນຜິງ ວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກສະໄໝໃໝ່, ເຊິ່ງພັກລັດລາວຖືຜົນສຳເລັດດັ່ງກ່າວຂອງສະຫາຍ ສີຈິ້ນຜິງ ເປັນບົດຮຽນ ແລະ ເປັນກຳລັງໃຈໃນການສືບຕໍ່ສ້າງສາພັດທະນາປະເທດຊາດ. ສະຫາຍ ທອງລຸນ ສີສຸລິດ ສະແດງຄວາມຂອບໃຈຕໍ່ຝ່າຍຈີນ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອອັນໃຫຍ່ຫຼວງໃຫ້ແກ່ພາລະກິດຕໍ່ສູ້ເພື່ອເອກະລາດແຫ່ງຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນຂອງປະຊາຊົນລາວ, ຢືນຢັນຄືນເຖິງທັດສະນະສະເໝີຕົ້ນສະເໝີປາຍ ໃນການເສີມຂະຫຍາຍມິດຕະພາບອັນເປັນມູນເຊື້ອລາວ-ຈີນ, ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ ໝັ້ນຄົງຍາວນານ ຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ເຊິ່ງໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງປະເທດ. ພ້ອມນັ້ນ, ສະຫາຍ ທອງລຸນ ສີສຸລິດ ຍັງໄດ້ຫວນຄືນການຢ້ຽມຢາມແຂວງເຈີ້ຈຽງໃນ 2 ວັນຜ່ານມາ, ເຊິ່ງເປັນແຂວງທີ່ມີການພັດທະນາໄວໃນຂະແໜງອຸດສາຫະກຳໃໝ່ທີ່ທັນສະໄໝ, ວັດທະນະທຳ ແລະ ທຳມະຊາດທີ່ກົມກຽວກັບສິ່ງແວດລ້ອມ, ທັງເປັນຕົວແບບໃນທົ່ວປະເທດຈີນ ໃນການຜັນຂະຫຍາຍແນວຄິດ ສີຈິ້ນຜິງ ກ່ຽວກັບການຫັນເປັນທັນສະໄໝຕາມທິດສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກສະໄໝໃໝ່, ເຊິ່ງເປັນບົດຮຽນອັນລ້ຳຄ່າແກ່ການສ້າງສາພັດທະນາ ສປປ ລາວ ໃນຕໍ່ໜ້າ. ສະຫາຍ ສີຈິ້ນຜິງ ໄດ້ສະແດງຄວາມຍິນດີຕ້ອນຮັບສະຫາຍ ທອງລຸນ ສີສຸລິດ ພ້ອມດ້ວຍຄະນະທີ່ຢ້ຽມຢາມລັດຖະກິດຢູ່ ສປ ຈີນ, ຕີລາຄາສູງຕໍ່ການພົບປະກັບການນຳຂັ້ນສູງຂອງພັກລັດຈີນ ແລະ ການຢ້ຽມຢາມແຂວງເຈີ້ຈຽງຂອງສະຫາຍ ທອງລຸນ ສີສຸລິດ ພ້ອມດ້ວຍຄະນະ, ເຊິ່ງແຂວງເຈີ້ຈຽງເປັນແຂວງທີ່ສະຫາຍ ສີຈິ້ນຜິງ ເຄີຍເປັນການນຳຊີ້ນຳນຳພາຢູ່ແຂວງດັ່ງກ່າວເປັນເວລາ 5 ປີ. ສະຫາຍ ສີຈິ້ນຜິງ ຍັງໄດ້ແລກປ່ຽນທັດສະນະກ່ຽວກັບສະພາບການພາກພື້ນ ແລະ ສາກົນ, ການກໍ່ສ້າງສັງຄົມນິຍົມ ກໍຄືບົດຮຽນຂອງ ສປ ຈີນ ໃນການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນ, ໄດ້ເນັ້ນເຖິງຄວາມສຳຄັນຂອງການນຳພາຂອງພັກໃນພາລະກິດກໍ່ສ້າງສັງຄົມນິຍົມ. ສອງປະເທດຈີນ-ລາວຕ້ອງຮ່ວມມືກັນໃຫ້ແໜ້ນແຟ້ນກວ່າເກົ່າທາງດ້ານການເມືອງ, ສືບຕໍ່ແລກປ່ຽນບົດຮຽນໃນດ້ານທິດສະດີພຶດຕິກຳໃນວຽກງານກໍ່ສ້າງພັກພະນັກງານ, ການບໍລິຫານລັດປົກຄອງປະເທດ, ວຽກງານສຶກສາຄົນຮຸ່ນໜຸ່ມ ໃຫ້ເປັນຜູ້ສືບທອດມິດຕະພາບຈີນ-ລາວຕໍ່ໄປ. ການພົບປະສອງຝ່າຍໄດ້ແລກປ່ຽນຄວາມຄິດເຫັນທີ່ເປັນຍຸດທະສາດນຳກັນຢ່າງຮອບດ້ານ, ດ້ວຍບັນຍາກາດທີ່ສະໜິດສະໜົມ, ໄວ້ເນື້ອເຊື່ອໃຈກົງໄປກົງມາ, ມີຄວາມເປັນເອກະພາບສູງຕໍ່ທິດທາງທີ່ເປັນຍຸດທະສາດຂອງການຮ່ວມມືສອງຝ່າຍໃນຕໍ່ໜ້າ, ໂດຍສະເພາະແມ່ນການຮ່ວມກັນຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີຄວາມເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່, ປະຕິບັດບັນດາໂຄງການຮ່ວມມືສຳຄັນຂອງສອງຝ່າຍ ໃຫ້ບັນລຸຕາມຄາດໝາຍທີ່ວາງໄວ້ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ນັບມື້ນັບຫຼາຍຂຶ້ນ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ເຊື້ອເຊີນສະຫາຍ ສີຈິ້ນຜິງ ຢ້ຽມຢາມ ສປປ ລາວ. ສະຫາຍ ສີຈິ້ນຜິງ ໄດ້ສະແດງຄວາມຂອບໃຈ ແລະ ຕ້ອນຮັບການເຊື້ອເຊີນໄປຢ້ຽມຢາມ ສປປ ລາວ ໃນເວລາທີ່ເໝາະສົມ. ພາຍຫຼັງການພົບປະ, ເລຂາທິການໃຫຍ່ປະທານປະເທດຂອງສອງພັກສອງລັດລາວ-ຈີນ ໄດ້ຮ່ວມເປັນສັກຂີພິຍານໃນພິທີລົງນາມເອກະສານການຮ່ວມມືສອງຝ່າຍ ຈຳນວນ 32 ສະບັບ, ເຊິ່ງກວມເອົາຂົງເຂດການຮ່ວມມືລະຫວ່າງບັນດາອົງການອ້ອມຂ້າງສູນກາງພັກຂອງສອງພັກລາວ-ຈີນ, ເສດຖະກິດການຄ້າ, ການເງິນການລົງທຶນ, ພະລັງງານ, ກະສິກຳ, ວັດທະນະທຳ, ການພັດທະນາຊັບພະຍາກອນມະນຸດ ແລະ ໜັງສືມອບຮັບບັນດາໂຄງການຊ່ວຍເຫຼືອຈາກ ສປ ຈີນ. ພ້ອມນັ້ນ, ສອງຝ່າຍຍັງໄດ້ອອກຖະແຫຼງການຮ່ວມກັນລະຫວ່າງ ສປປ ລາວ ແລະ ສປ ຈີນ ວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່, ເຊິ່ງຖືເປັນໝາກຜົນລວມຍອດຂອງການຢ້ຽມຢາມລັດຖະກິດ ສປ ຈີນ ໃນຄັ້ງນີ້.